ບໍ່ໄດ້ໄໝ້. ໄຟໄໝ້ໝໍ້. ນ້ຳມັນ ນ້ຳບົກ ໄຟໄໝ້ໝໍ້ ພີ່ນ້ອງ. ໃຜເປັນຄົນເຮັດນີ້ນະ? ມາເລີຍ ໂດຍ ມາເອົາລູກຕົວນັ້ນນະ ມາລູກ ທາງນ້ອງແຖວບໍ່? ໂອ້ຍ ກິນມີບໍ່? ພໍດີເພິ່ນໄປຖ່າຍມື້ນັ້ນແຫຼະ ໄປຢ້ຽມເພິ່ນ ໄປຢ້ຽມນ້າສາວບໍ່? ຢ້ຽມນ້າສາວແລ້ວເງິນເສຍເນາະ. ໂອ້ຍ ພີ່ນ້ອງເອີຍ ປຽກເດີ. ເອົາ ເປີດຄລິບເປີດພາບມາບັດນີ້ບັດ ອ້າວ ພີ່ນ້ອງເອີຍ ຜູ້ໜຶ່ງຄືຈັ່ງວ່າພາຍຕິບເຂົ້າບາດນີ້ ຊິເມືອບໍ່? ຕຽມໄວ້ເນາະ. ໂດຍ. ຕຽມໄວ້ພີ່ນ້ອງເອີຍ. ເດ້ ຍັງບໍ່ເບິດຢູ່ ໝາກເງາະ ຫາກິນອີກນະແມ່. ໂອ້ ອີຫຍັງບັດນີ້? ໂອ້ຍ ກົບກໍມັດໃສ່ຕົວອື່ນກໍບໍ່ໄດ້ບໍ່? ມັນບໍ່ມີ ມັນບໍ່ມີໝ່ອງມັດລະ. ໂດຍ. ເອີຍເນາະ ແລ້ວກໍກິນນີ້. ເອົາອີກແລ້ວດົງ ຍ່ອງອີກແລ້ວນີ້. ລົງໄປເຮັດວຽກກ່ອນຈັກໜ້ອຍໜຶ່ງເນາະ ຈັ່ງເມືອ ພີ່ນ້ອງເອີຍ ນ້ອງເພິ່ນວ່າ ເຄຍຫຍ້າກ່ອນຈັກໜ້ອຍໜຶ່ງ ເພາະວ່າຈັກໜ້ອຍກະເຂົ້າເມືອແລ້ວ ພີ່ນ້ອງເອີຍ ຢ້ານທາງທີມງານເພິ່ນມາບໍ່ພົບບໍ່ພໍ້ເນາະ. ເພາະວ່າທາງນ້ອງເພິ່ນວ່າຊິມາ ແລ້ວກະອີກຈັກໜ້ອຍເພິ່ນກະຊິເຂົ້າເມືອ ເພິ່ນວ່າ. ພໍດີທາງບ່າວໄລກັບລຸງເຮີມເຂົ້າຕາມມາຮອດສວນເລີຍ ກໍເລີຍຫາເຮັດກັບເຂົ້າກັບນ້ຳສູ່ກິນຢູ່ນີ້ ພີ່ນ້ອງເອີຍ. ວ້າເນາະ ກຳລັງເປັນໝາກ ຫຍ້າຂຶ້ນພຶກລີນີ້ ຍັງຊິໄດ້ເກັບເບິດໄດ້ນີ້ເນາະນ້ອງເນາະ. ໂດຍ. ຫຍ້ານີ້ ນີ້ເດ້ນີ້ ຈັກໜ້ອຍກໍສຸກໄດ້ນີ້. ແລະ ຄົນນີ້ ເຄາະເບິ່ງດູ. ຍັງເນາະ. ຍັງບໍ່? ຄັນວ່າມັນສຸກ ມັນ ໂຕນີ້ໂຕເພິ່ນປູກບໍ່ນີ້ນ້ອງ? ບໍ່ແມ່ນ. ບໍ່ແມ່ນ. ເຂົາກຳລັງອອກເດ້. ນີ້ເດ້ມັນນີ້ ນີ້ນະ ທີ່ເຈົ້າວ່າມັນ ແມ່ນບໍ່ນີ້? ຂຸດ ໂອ້ ນຳເຂົ້າໃສ່ແລ້ວ. ລຸງເຮີມໃຫ້ຂຸດມັນໃຫ້ບໍ່? ໂອ້ ທາງພໍ່ລົງມາແຕ່ນັ້ນພຸ້ນເນາະ. ຖອດເກີບໃສ່ເລີຍບັດນີ້. ເອົາ ສຳບາຍດີເດີນ້ອງໆເດີ. ໂດຍ ສະບາຍດີພໍ່. ໂດຍ ກິນເຂົ້າແລ້ວກໍລົງເລີຍເນາະ. ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍ. ແບບວ່າເຮົາເສຍຫຍ້າແລ້ວ ແລ້ວເຮົາກໍອັນ ຫາຄົນມານຳເຂົ້າຊ່ອຍບໍ່ບັດນີ້ ຫຼືວ່ານຳເອງ? ນຳເອງ. ຢ່າມາແບບວ່າຂໍເຫື່ອຂໍແຮງເພິ່ນ ຄືຢູ່ທາງເໜືອຫະ ຫາກັນແລ້ວກໍມາຊ່ອຍກັນ ນຳເອງເລີຍເນາະ. ໂອ້ ທາງນີ້ໄວດີນີ້ ຢາກຊ່ອຍຢູ່ບໍ່ໄດ້ກະ ແຕ່ວ່າມັນເປັນໜາມ ບໍ່ໄດ້ໃສ່ຖົງມື ຕ້ອງໃສ່ຖົງມືເນາະນ້ອງເນາະ. ໂດຍ. ເຮັດອີກຈັກໜ້ອຍກະ ຊິເຂົ້າເມືອນຳເລີຍເນາະ ມັນຈັ່ງໄວເນາະ. ໂດຍ ເຂົ້າເມືອນຳເລີຍຈັ່ງໄວພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ທາງນ້ອງເພິ່ນອອກມາແຕ່ເຊົ້າໆພຸ້ນ ມາເຄຍຫຍ້າພີ່ນ້ອງເອີຍ. ຜູ້ນັ້ນຕິ ກົບກໍບໍ່ມີ. ຢູ່ທາງເໜືອນີ້ເພິ່ນ ເວລາເອົາຫຍ້າ ລົກຫຍ້າລົກຫຍັງນີ້ ເພິ່ນຫາກັນໄດ໋ເນາະ. ແບບເພິ່ນຫາກັນມາເຮັດສວນຜູ້ນີ້ແລ້ວ ແລ້ວກໍໄປຕໍ່ອີກສວນຜູ້ໜຶ່ງ ເພິ່ນຫາແຮງກັນ ເພິ່ນເວົ້າ. ບໍ່ເຄີຍ. ບໍ່ ທາງນີ້ບໍ່ເຄີຍເນາະ. ໂດຍ. ມີແຕ່ເຮັດເອງ. ໂດຍ. ເຮັດສ່ຳໃດກໍເອົາສ່ຳນັ້ນ. ໄດ້ສ່ຳໃດກໍເອົາສ່ຳນັ້ນເນາະ. ໂດຍ. ໜີບໄມ້ໃຫ້ອ້າຍແດ່. ມີແຕ່ວ່າທາງຊຸອ້າຍກໍຊິໄດ້ອອກເມືອແລ້ວ ຈັກໜ້ອຍນີ້ກະມັນຄ່ຳແລ້ວພີ່ນ້ອງ. ທາງລຸງເຮີມເພິ່ນມີວຽກ ລຸງເຮີມເພິ່ນຊິເມືອວຽກເມືອງານແດ່ ຢ້ານມັນບໍ່ທ່ວງບໍ່ທັນພີ່ນ້ອງ. ໂອ້ ໄວດີເນາະ. ໃຊ້ເຄື່ອງຕັດຫຍ້າກໍບໍ່ໄດ້ບໍ່ພໍ່? ຕ້ອງຖອນຢ່າງດຽວເນາະ ເພາະວ່າຖອນນີ້ມັນຊິນານເກີດເນາະ. ຕັດຫຍ້າປົ່ງຄືເກົ່າ ແຕ່ວ່າໄວເນາະ ມັນໄດ້ໄວ ແລ້ວໄວ. ມີຢູ່ບໍ່ເຄື່ອງຕັດຫຍ້າ? ບໍ່ມີ. ບໍ່ມີ. ບໍ່ໄດ້ສູບຢາເລີຍນະ ກິນເຂົ້າແລ້ວກໍຍອມເລີຍ ມາສູບຢູ່ພີ້ເລີຍ. ຖອດເກີບໃສ່ໄດ້ບໍ່ນະ? ຖອດເກີບໃສ່ເລີຍທາງນີ້. ໂດຍ ສະບາຍດີເດີນ້ອງເດີ. ໂດຍ ສະບາຍດີເດີ ພີ່ນ້ອງເດີ. ຫຍ້າອາເມລິກາວ່າຊັ້ນວ່າ. ຫຍ້າອາເມລິກາບໍ່ນີ້ນະ? ຫຍ້າອາເມລິກາ. ໂດຍ ຈັກແມ່ນບໍ່ແມ່ນ ແຕ່ບ້ານເຮົາເອີ້ນຫຍ້າໜາມ. ເວລາມັນໃຫຍ່ມານີ້ເປັນເຄືອຍາວເລີຍເນາະພໍ່ເນາະ. ສະບາຍ. ໂອ້ ຫຍ້ານີ້ມາແຕ່ອາເມລິກາພຸ້ນເນາະ. ມືບໍ່ໄດ້ມີບໍ່ນະ? ອັນລຸງໃຫ້ໂຕອັນມື້ກີ້ນີ້ ອັນຂ້າງໜຶ່ງໄປໃສເຈົ້າ ອັນພອນ? ໂຕໃດ? ອັນໂຕທີ່ລຸງເອົາໃຫ້ເຈົ້ານະ. ນີ້ເດ້. ໄດ້ມາໃຫ້ອັນວ່າທັງພໍ່ລາວແດ່. ໄປ ດຽວລຸງຊື້ໃໝ່ກໍໄດ້ດອກໂຕນີ້ນະ. ພໍ່ ມັນຕ້ອງໃຊ້ຂ້າງດຽວໜຶ່ງແລ້ວຫວາ? ໃຊ້ຂ້າງດຽວເນາະ. ຂ້າງດຽວເລີຍ. ມັນແມ່ນຫຍັງດອກ ມັນຫຍຸ້ມໜາມມັນໂຊໂຊ. ມັນມີແຕ່ໜາມໄດ໋ນີ້ນະ. ໂດຍ. ໂອ້ຍ ໃສ່ທາງຂ້າງນັ້ນ ໃສ່ທາງໃດກໍໄດ້ດອກ. ດຶງເລີຍ ມັນບໍ່ໄດ້ບໍ່ເນາະ? ຂ້າງດຽວໜຶ່ງດອກ. ແບບເຮົາບໍ່ຕ້ອງໃຊ້ສຽມນີ້. ດຶງເລີຍບໍ່ໄດ້ດອກ. ຄືວ່າພອຍຢູ່. ໂອ້ ບໍ່ໄດ້ເນາະ. ໂດຍ. ມັນຮູດໄປເລີຍເນາະ. ໂດຍ. ເຈົ້າຊິອອກເມືອວຽກບໍ່ລຸງ? ໂດຍ ມາຊິອອກເມືອວຽກແລ້ວວ່າ. ຈັກໜ້ອຍກໍເມືອແລ້ວວ່າ. ມີແຕ່ວ່າອອກເມືອວຽກກໍອອກເມືອເລີຍໄດ້ຊະ. ໂດຍ ອອກເມືອນຳກັນເລີຍແຫຼະ. ໂດຍ. ນ້ອງມັນວ່າຂີ່ຕາມຫຼັງເມືອບໍ່ ຊັ້ນເຮັດແນວໃດ? ຂີ່ຫຍັງ? ຂີ່ເກີບຫັ້ນນະ. ຂີ່ເກີບ. ມີແຕ່ເມືອນຳກັນນີ້ແຫຼະ. ໂດຍ. ຈັ່ງໄວ ເພາະວ່າຢ້ານທາງທີມງານມາ ອັນນີ້ນີ້ຄືເຮົາ ເພິ່ນບໍ່ພົບບໍ່ພໍ້. ມັນບໍ່ທັນໄດ້ເປັນດອກເນາະ ເກີດບໍ່? ອັນສາເຫດມັນນີ້ມັນປີນມາແຕ່ທາງອື່ນບໍ່? ບໍ່ ແມ່ນວ່າຕອນທີ່ວ່າມັນບໍ່ທັນໄດ້ເປັນອັນນີ້ນະ ເສຍຕະຫຼອດ ຊຸປີຊຸປີກໍບໍ່ຕາຍເນາະ ຫຍ້ານີ້. ໂອ້ ໂດຍ. ປີນມາແຕ່ທາງອື່ນ. ຄືຈັ່ງວ່າລົກແຕ່ທັນໄດ້ເປັນໝາກເປັນໃນຢູ່. ບໍ່ໄດ້ມີຫຼາຍເນາະ ຫຍ້ານີ້ເນາະ. ແບ້ ແບ້ມັນກິນໄດ໋ຫຍ້ານີ້. ຄວາຍກໍກິນ. ຄວາຍກໍກິນບໍ່? ຄືບໍ່ເອົາຄວາຍມາຜູກໃສ່ ມັນກໍຈົນບໍ່ຢາກເລີຍເນາະ. ແຮງແຕກເລີຍບໍ່ໄດ້ເອີຍ. ແຮງງາມຕິ. ກັດແຮງງາມຫຍ້າພວກນີ້ນະ. ເປັນຢາຂ້າຫຍ້ານະ ຊື້ຢາຂ້າຫຍ້າໄປເບິດ. ເສຍແຕ່ລະຕອນ ແຕ່ລະຕອນ ແລ້ວກໍນຳເຂົ້າໃຊ້ເນາະ. ເດືອນໄດ້ພໍເພື່ອຊິໄດ້ເສຍແລ້ວເບິດນີ້ນະ. ໄປເລື້ອຍໆເນາະ. ເດືອນ 7 ເດືອນ 8 ເຂົ້າພັນສາພຸ້ນບໍ່? ເດືອນ 8 ພຸ້ນແຫຼະເນາະ. ນຳເຂົ້າໃຫ້ ເວົ້າງ່າຍວ່າທາງພຸ້ນກໍເປັນກ່ອນພີ່ນ້ອງເອີຍ ທາງນີ້ກໍເປັນຊຸກກຳລັງ ເພາະວ່າມັນບໍ່ໄດ້ເຮັດບາດດຽວເດ້. ໂອ້ ໄວເດ້ ນ້ອງໆເພິ່ນເຮັດພຸ້ນ ຍວມເອົາ ຍວມເອົາ. ມີເງິນຈ້າງລົດແທັກເຕີມາໄຖເລີຍນະພໍ່ເນາະ ໄຖໄປເບິດເລີຍແຫຼະ ປີຕໍ່ມາແຫຼະເຮົາ. ຄວາຍໃຜສະເພາະນີ້ນະ? ໂອ້ ເປັນຫຍັງເນາະ ມັນບໍ່ໄດ້ ນີ້ ມີນີ້ຢູ່ບໍ່ ໃສ່ຢູ່ຫັ້ນນະ? ເອົາໝາກສາລີ ໝາກສາລີ. ອໍ ໄປແມ່ລູກຫຼານ ໄປແມ່ ບໍ່ໄດ້ກິນໄດ້ຫັ້ນ. ແຕ່ວ່າງ່າຍວ່າອັນຕໍໄມ້ມັນຂຶ້ນສູ່ປີບໍ່ພໍ່? ຕໍໄມ້ ພວກຕໍໄມ້ກິ້ວໄມ້ຕ້າວຫຍັງນີ້ນະ. ເຈົ້ານັດເພິ່ນຈັກໂມງດົງ? ຮະ? ເຈົ້ານັດເພິ່ນຈັກໂມງ? ເອີ ກໍນັດປະມານຄ່ຳໆນີ້ແຫຼະວ່າ. ນີ້ມັນກໍຊິ 3 ໂມງແລ້ວເດ້ນີ້. ຮະ? ນີ້ຊິ 3 ໂມງແລ້ວເດ້ນີ້. 3 ໂມງແລ້ວ. ໂອ້ ມີແຕ່ວ່າຄັນນ້ອງເພິ່ນຊິອອກເມືອກໍອອກເມືອເລີຍລະປະ. ໂດຍໆ ຫຼືວ່າ ຕອນນີ້ກ່ອນກວ່ານີ້ນະ. ອໍ ຫຼືວ່າເຈົ້າຊິ ເອີ ເຈົ້າຢາກໄດ້ມັນບໍ່ ເຈົ້າວ່ານະ? ໂດຍ ຂ້ອຍຢາກໄດ້ມັນນະ. ບໍ່ນະ ມັນຍັງພໍແຊບຍາມນີ້ນະລະ. ມັນຫົວ ມັນຫົວ. ບໍ່ມີກໍບໍ່ເອົາແລ້ວ ບໍ່ມີກໍບໍ່ເອົາ. ມີບໍ່? ໄປຫາມັນກ່ອນ ໄປຫາມັນກ່ອນ. ໄປ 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 ພາລູກໄປ ໄປກ່ອນ. ໄປ ໄປ ໄປຫາເບິ່ງ. ໂດຍ ໄປແລ້ວໄໝ? ແຕ່ຂ້ອຍວ່າເພື່ອຂຸດແລ້ວນະ ພໍດີ 4 ໂມງດຸງໄງ. ມັນຫົວມັນ ໂອ້ ມັນເລິກເດ້ ຕ້ອງໃຊ້ສຽມຈົກອີ່ຫຍັງຂຸດອີກເດ້ ມັນນີ້ນະ. ເອົາອີ່ຫຼີເດ້. ມັນອັນນີ້ບໍ່ນາງ ມັນແບບນີ້ບໍ່? ໂດຍ ແຕ່ຕ້ອງຫາເຄືອໃຫຍ່ໆ ມັນຈັ່ງຈະໄດ້. ເອີ ເອົາສຽມນຳໂຕນີ້ຂຸດບໍ່ໄດ້ດອກຂະໜາດ ຂຸດບໍ່ໄດ້. ນີ້ ນີ້ ໄດ້ ແຕ່ວ່າມັນຈະດຳ. ໄດ້ ແຕ່ມັນແດງນະເນາະ. ໂດຍ. ໂອ້ ໂອ້ຍ ບໍ່ໄດ້ດອກ. ມັນບໍ່ເຖິງດອກ ຄັນແບບນີ້ນະ. ຢ້ານວ່າໄດ້ເຄິ່ງໜຶ່ງກໍຢ່າມັນ. ເອີ ບໍ່ໄດ້ ບໍ່ໄດ້ ບໍ່ຕ້ອງຂຸດເດ້ລະ. ມືໃໝ່ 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 ມືໃໝ່. ອັນນີ້ມັນຄ່ຳເລີຍ ວ່າເພິ່ນອັນນີ້ ມັນຄ່ຳມັນມືດນະ. ໂດຍ ມີແຕ່ວ່າເມືອພີ່ນ້ອງເອີຍ. ໂດຍ ທາງເມືອບາດນີ້ເຮົາ. ໂດຍ ໄປ ຕຽມໂຕອອກພີ່ນ້ອງເອີຍ. ເອົານ້ຳມາແລ້ວມາກິນຄັບ. ນ້ຳກິນກໍເບິດລະ. ໄດ້ ມີລວກຊອດກໍໄດ້ ປາກິນຢູ່ອັນຈັດເລີຍ. ກັບກ່ອນເດີແມ່ເດີພໍ່. ໂດຍ ໂດຍ. ເຫັນວ່າບັກແມ່ຕັກແຕນຫຼາຍບໍ່ພໍ່ ທາງນີ້ບໍ່? ແມ່ເອົາຈະເອົາຕີເດ້ ຂ້າບ້ານ. ຕັກແຕນ ຕັກແຕນຢາ ຕັກແຕນເຂົ້າເບືອນີ້ບໍ່? ເດ້. ໂອ້ ໄຂ່ບໍ່ຍາມນີ້? ກ້ານໄດ້ກ້ານໄວ້ໃຫ້ເດີ ຊິຊື້ເດີ. ໂອ້ຍ ຄັນການໄດ້ບໍ່ໃຫ້ຊື້ດອກລູກເອີຍ ໃຫ້ລູກກິນ. ເວົ້າງ່າຍວ່າຝົນຕົກແຮງມັນຂຶ້ນນະພໍ່ເນາະ ມັນຢູ່ແປນເນາະ. ຖ້າວ່າຝົນບໍ່ຕົກບໍ່ຄ່ອຍເຫັນເລີຍບໍ່ພໍ່? ໄປພີ່ນ້ອງເອີຍ ກັບບາດນີ້. ແດດຊື່ ແດດຊື່ ແດດເລີຍ. ມາຄືອະຈູບໍ່ຈາ. ຜູ້ ຄືຈາ ຄືຈາ ຄືຈາຕະຫຼອດ. ໄປຈີ້ໄດ້ຫະ. ໄປຈີ້ແລ້ວ. ໃສ່ຖົງຮຽບຮ້ອຍ ມາໃໝ່ນະ. ເມືອເດີພໍ່ເດີແມ່ເດີ. ກັບເດີ ກັບເດີ. ໂດຍ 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 ສະບາຍດີເນາະ. ລາບງົວມັກຢູ່ບໍ່? ກິນບໍ່ລາບງົວ? ມັກ. ມື້ໜ້າເຮົາຊິຊື້ລາບງົວມາ ຂຽງໄວ້ໂລດເຈົ້ານະ. ປະ ປະ ພີ່ນ້ອງເອີຍ ບອກເດີວ່າພັກໃສ່ສາກເຂົ້າເບືອ ບໍ່ແມ່ນເດ້. ຢ່ານາງ ຢ່ານາງ ໂອ້ ຄັກເນາະ. ບໍ່ ຢ່າລະ ມີຢູ່ ມີຢູ່ ພໍໄດ້ກິນຢູ່. ກິນທັງອັນວ່າ ອັນນີ້ຢູ່ຮ້ານລົງໄປຫັ້ນ ເຂົາເຈົ້າຂາຍອັນຂຽງເນື້ອຢູ່. ໄປພີ່ນ້ອງເອີຍ ແທ້ໆໄດ້ຢູ່ຫັ້ນນະ. ແປັບໜຶ່ງ ໃສ່ໝວກກ່ອນເນາະ. ໄປພີ່ນ້ອງ ໝຸ່ນໄປເລີຍເດ້ ທາງໂຄດຍາກເລີຍພີ່ນ້ອງ. ປຶບ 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 ປຶບ. ຮີມໝຸ່ນໄປແລ້ວພີ່ນ້ອງ ໃຫ້ນ້ອງໆເພິ່ນຍ່າງລັດພື້ນຖາກເນາະ. ໂອ້ ໝຸ່ນໄປເລີຍພີ່ນ້ອງ ໝຸ່ນປ່າໝຸ່ນດົງໄປເລີຍ. ໃສລະບາດນີ້ ໃສລຸງ? ໄປ ໄປ ໂອ້ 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 ຕຳຕໍ່ ເບິດແລ້ວຈັກເບກລົດນະ. ໄປພີ່ນ້ອງ ໝຸ່ນໄປເລີຍນີ້. ອ່ະ ຈັບໃຫ້ອ້າຍແດ່. ຫຍັງ ລົດຢາງແບນບໍ່? ບໍ່ລຸງ ວ້າ ລົດຢາງແບນ ໄດ້ບໍ່? ເອົາມາໃສ່ພີ້ກໍໄດ້. ເປັນຫຍັງ? ໃສ? ເອົາ ກົດແລ້ວນີ້. ໄປພີ່ນ້ອງເອີຍ. ໂອ້ ຮ້ອນແທ້ນີ້. ໄປໄດ້ລຸງເອີຍ. ຂ້ອຍຢູ່ແດດເດ້ນີ້ ຂ້ອຍຮ້າຍເດ້ນີ້. ໄປພີ່ນ້ອງເອີຍ ຊົນລຸງກ່ອນ ບໍ່ໄຫວລະ. ມີແຕ່ປ່າແຕ່ດົງ. ໂອ້ ໜາມເດ້ນີ້ ໜາມ ໜາມ ໜາມ. ອໍ ຕອນເຊົ້າກໍຍ່າງອອກມາໄດ້ນີ້ເນາະ ນ້ອງເນາະ. ໂອ້ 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 ພີ່ນ້ອງເອີຍ. ລົດຢາງແບນບໍ່ນີ້ ຄືຈັ່ງວ່າແລ່ນກຶກໆໆ ທາງໜ້າ ຢຽບໜາມບໍ່ຈັກ ເບິ່ງກ່ອນ. ໄດ້ຢູ່ເນາະ ເຫັນຢູ່ບໍ່ເນາະ? ແຖວນີ້ເພິ່ນປູກໄມ້ບິກຫຼາຍເນາະ. ເຈົ້າບໍ່ໄດ້ປູກບໍ່ເຈົ້າ? ຮະ? ບໍ່ ເຈົ້າບໍ່ໄດ້ປູກບໍ່ໄມ້ບິກ ຢູ່ນາຢູ່ເຮືອນເຈົ້າ? ບໍ່ໄດ້ປູກເນາະ. ມີດິນເທົ່າໃນຫັ້ນແຫຼະ ໄວ້ປູກເຂົ້າກິນເນາະ. ເຈົ້ານະໄປເຮືອນຜູ້ທີ່ວ່າທາງເບົາດີເພິ່ນໄປຖ່າຍມື້ນັ້ນແຫຼະ ໄປຢ້ຽມເພິ່ນ ໄປຢ້ຽມນ້າສາວບໍ? ຢ້ຽມນ້າສາວແລ້ວເງິນເສຍເນາະ. ໂອ້ຍ ພີ່ນ້ອງເອີຍ ແລ້ວບໍ່ມີເງິນໄປໂຮງໝໍ ແລ້ວຊິເອົາເງິນສ່ວນນັ້ນນະໄປໃຫ້ເພິ່ນ ໄປຮອດບັດເສຍຊ້ຳ. ໂອ້ຍເນາະ ແລ້ວກໍບໍ່ໄດ້ໄປຫາໝໍເລີຍບັດນີ້. ເງິນ 500,000 ໄປຫາໝໍມັນຊິພໍບໍ່ນ້ອງ? ມັນບໍ່ພໍແລ້ວເນາະ ເງິນ 500,000. ພໍກໍຫາກູ້ຫາຢືມອີກເນາະ. ນຳລຸງເຮີມເລີຍກໍໄດ້ບໍ່? ອໍ ເພິ່ນທ່ຽວທາງນີ້ເນາະ. ເອົາລົດອອກແຊັກມານີ້ຊະ. ເບັ້ນຕົມພີ່ນ້ອງເອີຍ. ຕົ້ນຢາງໂບງທາງນີ້ເພິ່ນກໍຖາກຂາຍບໍ່ເນາະ? ລັດປ່າລັດດົງໄປເລີຍເດ້ນີ້ພີ່ນ້ອງ. ປຸດປິດອອກມານີ້ບາດ. ໄປພີ່ນ້ອງເອີຍ ດຽວພົບເຈີກັນຢູ່ເຮືອນພຸ້ນແຫຼະເນາະ. ຕອກໄປກ່ອນກໍໄດ້ເນາະ. ກົດແລ້ວບໍ່? ຊິຍິງໄປທາງໜ້າ. ໄປພີ່ນ້ອງເອີຍ ເຫັນຢູ່ບໍ່? ເຫັນຢູ່ບໍ່? ຈີ້ຂຶ້ນສູງໆກໍໄດ້. ປະມານນັ້ນແຫຼະ. ໄປພີ່ນ້ອງເອີຍ ເຂົ້າຮອດບ້ານແລ້ວບາດນີ້. ທາງນ້ອງພອນກໍຂັບລົດເປັນຢູ່ບໍ່ເນາະ? ຮະ? ຂັບລົດຈັກນີ້ນະ? ບໍ່ເປັນເນາະ. ໃຊ້ເຮືອນອັນຜູ້ທີ່ວ່າອັນນັ້ນນະ ທີ່ວ່າເອື້ອຍເຈົ້ານະ ເປັນເອື້ອຍຫຼືເປັນນ້ອງ? ພຸ້ນບໍ່? ຢູ່ໃນພຸ້ນບໍ່? ກາຍແລ້ວ. ອັນໃນເກນີ້ຫັ້ນບໍ່? ຢູ່ໃນຫັ້ນບໍ່? ກໍມີເຮືອນຫຼັງນ້ອຍຫຼາຍຢູ່ພີ່ນ້ອງເອີຍ ທາງນີ້. ຮຶບ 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 ຮອດແລ້ວ ຮອດແລ້ວພີ່ນ້ອງເອີຍ ຮອດຮຽບຮ້ອຍ. ອຶບ ເອົ້າ ໃຜຈຸໄຟໄວ້ນີ້? ອ້າວ ໃຜຖິ້ມໃບຢານາງນະ? ຮະ? ເຮັດຫຍັງຫັ້ນນະ? ເຮັດຫຍັງນະ? ໃສ່ສົ່ງໃຫ້ຫຼານ. ຮະ? ໄຟໄໝ້ໝໍ້ຕິ ມັນບໍ່ໄດ້ໄໝ້. ໄຟໄໝ້ໝໍ້. ນ້ຳມັນ ນ້ຳບົກ ໄຟໄໝ້ໝໍ້ພີ່ນ້ອງ. ໃຜເປັນຄົນເຮັດນີ້ນະ? ມາເລີຍ ໂດຍ ມາເອົາລູກຕົວນັ້ນນະ ມາລູກ ທາງນ້ອງແຖວບໍ່? ໂອ້ຍ ກິນມີບໍ່? ເອົາກິນ ນ້ຳຫຼາຍແທ້ນ້ຳແນ່. ເຮັດອັນນີ້ມັນກິນໄດ້ບໍ່? ມັນເກີດໃນນີ້ນະເນາະ. ບໍ່ໄດ້ໄປນາບໍ່ມື້ນີ້? ໂອ້ ທ່ອນໄມ້ໂພງໄມ້ພ້າວແຖວນີ້ກໍຕັດເບິດແລ້ວເນາະ. ທາງບ່າວຍາວຊື້ຈັກມາໃຫ້ ຈະຕັດບໍ່? ຈະຕັດເປັນຢູ່ບໍ່? ບໍ່ເປັນ. ມາແມ່ຫຼ້າ ໄກ່ຊິກິນເດ້ລູກເອີຍ. ທາງນ້ອງແຖວເພິ່ນຈຸໄຟຊິແກງໜໍ່ໄມ້ບໍ່? ຕົ້ມໝີ່. ຫິວເຂົ້າພີ່ນ້ອງເອີຍ. ນ້ອງເພິ່ນຫິວເຂົ້າ. ແຊບຢູ່ບໍ່ລະ? ແຊບ. ຕັກນ້ຳຍັງໄງຮຽບຮ້ອຍແລ້ວບໍ່? ຈີ່ຕັກກະແຕນກິນອີກລະ. ພີ່ນ້ອງເອີຍ ສາຍກິນເດ້ນີ້ ນ້ອງພອນສາຍກິນ. ໂດຍ ສະບາຍດີເຈົ້າ. ໂອ້ຍ ບຸນປາກບໍ່ມີເນາະ ບໍ່ໄດ້ກິນຊີ້ນໝູ. ໄດ້ກິນແຕ່ເຂົ້າຕົ້ມມາມ່າ. ເອົາ ໂອເຄ ສະຫຼະເອີຍ ກິນເຂົ້າເດີ. ໂດຍ ເອົາ ມີແຕ່ທາງຊຸອ້າຍກໍຊິໄດ້ອອກປະແລ້ວເດີບັດນີ້ເດີ. ໂດຍ ເດີນທາງກ່ອນ ເດີນທາງກ່ອນ ເພາະວ່າຕ້ອງເມືອບ້ານມື້ນີ້ ພຸ້ນລະ. ທາງລຸງເຮີມເພິ່ນມີວຽກເມືອພີ່ນ້ອງເອີຍ. ໂດຍ ຈີ່ອີກແລ້ວ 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 ຈີ່ຕະຫຼອດ. ສາຍ ສາຍກິນສາຍຈີ່. ເກືອບເປັນໄຟໄໝ້ໝໍ້. ໄໝ້ແລ້ວ ໄໝ້ແລ້ວ. ບໍ່ ຍັງ ຍັງຢູ່ເນາະ. ເອົາແມ່ນີ້ ນ້ອງພອນ ຊີ້ນໝູເຈົ້ານີ້ ເອົານີ້. ປາໂຕ ເພິ່ນໃສ່ເກືອຫຼາຍ ໃສ່ຊູລົດຫຼາຍ ເຄັມຂະໜາດເລີຍ. ໂດຍ. ແກງໃສ່ກະດູກໝູ. ແກງໃສ່ກະດູກໝູນີ້ຄັກປານຫຍັງ. ແຊບແທ້ໆ ໄດ໋ຫາເນາະ. ໄກເຕີບເນາະ ບໍ່ໄດ້ເນາະ. ໂອ້ ໄກແລ້ວ. ລຸງຈັບເວລາມານະ ປະມານຂີ່ລົດນະ ປະມານ 8 ນາທີ. 8 ນາທີ. 7-8 ນາທີ. ໂອ້ ຈັບມາຮອດພີ້ເລີຍບໍ່? ໂດຍ. ວ່າມັນຊິໄກປານໃດນະ ຄັນຍ່າງນີ້ກໍປະມານເຄິ່ງຊົ່ວໂມງ. ໂດຍ. ເນາະນາງເນາະ. ໂດຍ ຖ້າໃຫ້ແມ່ຕູ້ບາງທີໄດ້ບໍ່ ສົມມຸດວ່າຍັງບໍ່ກໍ ຢູ່ໃຫ້ແມ່ຕູ້ໄກກວ່ານີ້ອີກ. ໂດຍ. ໄປໃຫ້ແມ່ຕູ້ກໍໄດ້. ໂດຍ ມື້ໜ້າໄປຢ້ຽມໃຫ້ແມ່ຕູ້ເນາະ. ໂດຍ. ໃຫ້ແມ່ຕູ້ກໍກວ້າງຊ່ຳນີ້ບໍ່? ນ້ອຍໆ. ໂດຍ ໃຫ້. ເອົາ ໂອເຄຊະລະ ເອົາ ມີແຕ່ວ່າລຸງເດີນທາງເມືອກ່ອນເດີນາງເດີ. ເອົາ ສະບາຍດີເດີ. ໂດຍ ເອົາ ທາງອ້າຍກໍຄືກັນເດີ. ສະບາຍດີເດີນ້ອງເດີ. ໄປພີ່ນ້ອງເອີຍ ເດີນທາງກ່ອນພີ່ນ້ອງເອີຍ. ທາງລຸງເພິ່ນມີວຽກເນາະ ເພິ່ນຂາຍລົດ ແລ້ວເພິ່ນຍັງບໍ່ທັນໄດ້ເຮັດໃບຊື້ຂາຍພີ່ນ້ອງເອີຍ ກໍເລີຍເມືອແລ່ນໃບຊື້ຂາຍໃຫ້ທາງຜູ້ທີ່ເພິ່ນຊື້ກ່ອນເນາະພີ່ນ້ອງ. ໂອ້ ເກືອບ ຮະ ຂ້ອຍລືມ ລືມຫຍັງເນາະບັດນີ້? ລືມຖົງ. ໂອ້ຍ ລືມຖົງໄມ້ກັນຊົງກັນສັ່ນຂ້ອຍຢູ່ຫັ້ນເບິດທຸກຢ່າງເລີຍ. ຢູ່ຖຽງນາ. ໂອ້ ພອນເອີຍ ອີຫຼ້າເອີຍ ລືມຄັກລືມ ລືມຖົງໄມ້ກັນສັ່ນ. ໂດຍ. ໂອ້ຍ ເພິ່ນກໍເກັບໄວ້ໃຫ້ຢູ່ດອກມັ້ງເນາະນະເນາະ. ເກັບຢູ່ດອກ. ຢ້ານຝົນຕົກ ຢ້ານລາວບໍ່ເຫັນ ມັນຊິບໍ່ປຽກບໍ່ ວ່າລາວ ມີແຕ່ວ່າແລ່ນອອກໄປເອົາຄາວດຽວ. ບໍ່ ມັນພ້າວນີ້ແຫຼະ. ຫື? ຮະ? ຍັງ ຍັງ ຍັງຢູ່ ຍັງຢູ່. ໂດຍ ໂອ້ ໂດຍ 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 ຫຼາຍມື້ເຮັດເຮືອນພຸ້ນລະ ດຽວຊິຂໍຕໍ່ນຳ. ອໍ ເພິ່ນໃຫ້ຕໍ່ໄຟ. ໂດຍ ເພິ່ນໃຫ້ຕໍ່ໄຟມາເຮັດເຮືອນເຮັດຊານນີ້ແຫຼະ. ໂດຍ ໂດຍ ໂອ້ ຈັດໃຫ້ລາວ. ໂອເຄສະຫຼະໄປ ມີແຕ່ວ່າບໍ່ເປັນຫຍັງດອກ ມີແຕ່ວ່າ ໂອ້ຍ ແມ່ລາວຊິບໍ່ພາຍເຂົ້າມາໃຫ້ບໍ່ມື້ແລງເນາະ. ຈັ່ງວ່າ ຄັນມີໂທລະສັບຍັງວ່າໂທເນາະ. ອັນນີ້ບັດບໍ່ມີ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ມັນບໍ່ໄດ້ມີຂອງມີຄ່າປານໃດດອກຢູ່ຫັ້ນນະ. ໄມ້ອີ່ຫຍັງເຈົ້າໄດ້ຢູ່ຫັ້ນບໍ່? ໄມ້ກໍຢູ່ນຳຄໍຂ້ອຍນີ້. ອໍ ຄັນໄມ້ກັນຊົງກັນສັ່ນ ໄມ້ກັນສັ່ນຫັ້ນເທົ່ານັ້ນແຫຼະ. ບໍ່ເປັນຫຍັງດອກ ພໍ່ລາວກໍນອນຢູ່ພຸ້ນຕະຫຼອດ. ໂດຍ ບໍ່ເປັນຫຍັງດອກ. ໂດຍ ມີແຕ່ວ່າມື້ອື່ນນະອອກໄປເອົາ. ໂດຍ ໂດຍ ນັ້ນລະເນາະ. ໂອເຄ ເອົາ ສະບາຍດີເດີ. ໂອເຄ ໂອເຄ ຊັ້ນເນາະ ໄປພີ່ນ້ອງເອີຍ. ສຳລັບຄລິບນີ້ກໍລ່ຳລາເດີພີ່ນ້ອງເດີ. ສະບາຍດີເດີເນາະ. ໂດຍ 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 ໄປພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກໍໄປແລ້ວ ສະບາຍດີພີ່ນ້ອງ.